ສະບາຍດີຜູ້ຊົມທີ່ຮັກແພງທັງຫຼາຍ. ເຊິ່ງວິດີໂອຕົວນີ້ ດຽວຂ້າພະເຈົ້າເອງຈະມາສອນກ່ຽວກັບການຕິດຕັ້ງ Windows 10 ຫຼື Windows 10 Installation. ເຊິ່ງໃນມື້ນີ້ກໍເປັນການບັນຍາຍຈາກ ລາຊັນ ໄຊຍະເພັດ ເຊິ່ງຈະເປັນຄວາມຮູ້ພື້ນຖານໃນການຕິດຕັ້ງ Windows 10 ໂດຍເລີ່ມຕົ້ນຈາກການຕິດຕັ້ງ BIOS. ຄືໃນການຕິດຕັ້ງ BIOS ນີ້ ມັນກໍຈະມີສ່ວນງ່າຍໆ ໂດຍຈາກໄປທີ່ Boot ແລ້ວກໍໄປຄຳວ່າ CD Drive ແລະ ຫຼັງຈາກນັ້ນເຮົາກໍຈະມາຮຽນຂະບວນການຕິດຕັ້ງ Windows 10 ແບບງ່າຍໆ ສະໄຕລ໌ໄຊຍະເພັດ. ໃນສ່ວນຂອງການຕິດຕັ້ງ BIOS ນີ້ ມັນຈະໃຫ້ບີບຢູ່ສອງອັນ, ໜຶ່ງກໍເປັນບີບຈາກ F2 ສອງ ແລ້ວກໍບີບ Delete ບວກ Alternate ບວກ Control. ໃນສອງຕົວນີ້ນີ້ ແມ່ນເຮົາເລືອກໃຊ້ຂຶ້ນກັບຄອມແຕ່ລະລຸ້ນ ບໍ່ວ່າຈະເປັນຂອງ ASUS ເປັນຂອງ Acer ຫຼື ເປັນຂອງ Lenovo ຕ່າງໆ. ສຳລັບ Lenovo ນີ້ ມັນຈະມີປຸ່ມນ້ອຍໆໃຫ້ເຮົາຈະໃຊ້ອຸປະກອນທີ່ເປັນເຂັມເບາະອີ່ຫຍັງຕ່າງໆນີ້ ສາມາດສຽບມັນເພື່ອປັບ ເພື່ອຕັ້ງຄ່າ BIOS ໄດ້. ຊຶ່ງໝາຍເຫດກໍຄື ESC ກັບ F10 ນີ້ ຈະເປັນວິທີທີ່ໄວໃນການບູດ ເນື່ອງຈາກວ່າສົມມຸດເຮົາຢາກຈະຕິດຕັ້ງຜ່ານ USB flash drive ຫຼື ເປັນ DVD flash drive ຕ່າງໆນີ້ ເຮົາສາມາດບີບ ESC ຫຼື F10 ເພື່ອທີ່ເຮົາຈະບໍ່ໄດ້ຍາກໃນການມາຕັ້ງຄ່າເຂົ້າບູດ ເຂົ້າ CD ຕ່າງໆ. ແຕ່ຕົວນີ້ມັນຈະປາກົດມີໜ້າຕ່າງຂຶ້ນມາ, ພຽງແຕ່ເຮົາເລືອກອຸປະກອນ ຫຼື device ທີ່ເຮົາຈະໃຊ້ ແລ້ວກໍ Enter ໄປ ມັນກໍຈະທຳງານມາຕິດຕັ້ງ Windows ໃຫ້ເລີຍ. ບາດນີ້ກໍແມ່ນໜ້າຕ່າງຂອງການຕິດຕັ້ງ BIOS ເຊິ່ງມັນຈະມີ Main ມີ Advanced Security ນີ້ ຕົວນີ້ເຮົາບໍ່ຕ້ອງສົນໃຈເລີຍ, ເຮົາມາສົນໃຈທີ່ຄຳວ່າ Boot ແລ້ວກໍ CD-ROM Drive ເອົາມັນຂຶ້ນມາອັນທີໜຶ່ງ ແລ້ວເຮົາຈະມາບີບຄຳວ່າ F10 ເພື່ອທີ່ຈະເຊບ ແລະ ອອກຈາກມັນ, ບີບ F10 ແລະ Enter ແລະ ມັນກໍຈະມາປາກົດເຂົ້າທີ່ຂະບວນການຕິດຕັ້ງ Windows 10 ແບບງ່າຍໆເລີຍ. ໂອເຄ ຢູ່ໃນສ່ວນຂອງຕົວນີ້ນີ້ ກ່ອນຈະເຂົ້າມາຮອດການຣັນ Windows ນີ້ ມັນຈະມີໜັງສືຕົວໜຶ່ງພິມຂຶ້ນມາ ມັນຈະບອກວ່າຈັ່ງຊີ້ Press any key to boot from CD or DVD. ດຽວນີ້ເຮົາພະຍາຍາມບີບຄີຕົວໃດກໍໄດ້ໃຫ້ມັນທັນໃນຂະນະທີ່ມີຕົວໜັງສືນີ້ຂຶ້ນ ຈຶ່ງຈະສາມາດຣັນ Windows ຂຶ້ນມາ. ມັນຈະມີ Language to install ນີ້ ໃຫ້ເລືອກຄຳວ່າ English United States ແລ້ວກໍແລ້ວ ລະຄຳວ່າ Time and Current Format ນີ້ ໃຫ້ເລືອກຄຳວ່າປະເທດລາວ ຫຼື ອີ່ຫຍັງກໍໄດ້ຂຶ້ນຕາມແຕ່ເຮົາມັກ. ແຕ່ອັນນີ້ເຮົາເຮັດສອນຢູ່ລາວ ກໍຄືໃຫ້ເລືອກລາວເພື່ອເປັນເວລາຢູ່ໃນ ສປປ ລາວ ແລະ ຕິກໄປທີ່ Next ເພື່ອທຳການຕິດຕັ້ງ. ແລະ ໃນສ່ວນຕົວນີ້ມັນຈະມີ Repair your computer ໝາຍຄວາມວ່າມັນການແກ້ໄຂ Windows ເກົ່າ ເມື່ອມັນມີບັນຫາ ເຮົາມີການແກ້ໄຂໂດຍຄລິກໃສ່ຕົວເນີ້ຍ. ແຕ່ຢູ່ໃນຂໍ້ມູນເບື້ອງຕົ້ນຂອງເຮົາ ເຮົາຈະມາຮຽນກ່ຽວກັບການຕິດຕັ້ງ ໃຫ້ຕິກຄຳວ່າ Install now ແລ້ວມັນຈະຂຶ້ນມາທີ່ Setting Start. ໃນສ່ວນຕົວນີ້ນີ້ ມັນຈະເປັນ Windows Setup ໃນຕົວນີ້ເນາະ ມັນຈະບອກວ່າໃຫ້ໃສ່ລະຫັດຖ້າມີ, ຖ້າບໍ່ມີແລ້ວ ເຮົາໃຫ້ພິມຄຳວ່າ I don't have a product key ຄລິກເຂົ້າເລີຍ. ແລະ ເຮົາຈະມາສັງເກດເບິ່ງ ມັນຈະມີ Windows ໜ້າຕ່າງຫຼາຍໆໃຫ້ເລືອກເອົາ ບໍ່ວ່າຈະເປັນເລື່ອງຂອງ Single Language, Home, Pro, Education ຫຼື Enterprise. ໃຫ້ໃນສ່ວນຕົວນີ້ນີ້ ດຽວຈະມາສອນໃນການຕິດຕັ້ງເອົາ Pro ເນື່ອງຈາກວ່າ Pro ນີ້ມັນຫຍໍ້ມາຈາກ Professional ມັນເປັນ Windows ທີ່ປະຍຸກໃຊ້ຫຼາຍທີ່ສຸດ. ແລ້ວມາຕິກຄຳວ່າ Next ໃຫ້ເລືອກກ່ອນ ແລ້ວຈຶ່ງມາຕິກມາໃສ່ຄຳວ່າ Next ເພື່ອທີ່ຈະຕິດຕັ້ງ Windows ນາມສະກຸນນັ້ນ. ໂອເຄ ໃນສ່ວນນີ້ນີ້ ມັນຈະມີ License Terms ມັນຈະມີຂໍ້ຄວາມທີ່ເປັນລິຂະສິດຂອງເຂົາເຈົ້າ. ຖ້າຫາກວ່າມີເວລາອ່ານກໍອ່ານ ແລ້ວກໍຮຽນແປພ້ອມ. ແລະ ອັນນີ້ນີ້ ເຮົາຈະສອນອ່ານກໍໄດ້ ບໍ່ອ່ານກໍດີ. ໂອ້ຍ ບໍ່ແມ່ນ ອ່ານກໍໄດ້ຊັ້ນດອກ. ໂອເຄ ດຽວເຮົາຈະມາຕິກທີ່ເລີຍ ຕິກຄຳວ່າ I accept the license term. ຫຼັງຈາກນັ້ນມາຕິກທີ່ Next ເພື່ອທີ່ເຮົາຈະໄດ້ຍອມຮັບເອົາລິຂະສິດຂອງເຂົາເຈົ້າ. ໂອເຄ ມາຮອດໜ້າຕ່າງນີ້ ດຽວເຮົາມາສັງເກດເບິ່ງ ມັນຈະມີ Upgrade Install Windows and Keep File. ໃນສ່ວນຂອງຕົວນີ້ນີ້ແມ່ນການອັບເກຣດ Windows ເຮົາໃຫ້ທັນສະໄໝຂຶ້ນ, ແຕ່ຕົວນີ້ນີ້ເຮົາຈະບໍ່ຄ່ອຍນິຍົມໃຊ້ ເນື່ອງຈາກວ່າຄອມພິວເຕີສາມາດເຊື່ອມຕໍ່ອິນເຕີເນັດ ແລະ ສາມາດອັບເດດໄດ້ອັດຕະໂນມັດຢູ່ແລ້ວ. ແລະ ໃນສ່ວນຕົວນີ້ນີ້ ເຮົາຈະມາຮຽນວິທີການລົງ Windows ໃໝ່ ໂດຍເລີ່ມຕົ້ນໄປທີ່ Custom ແລ້ວກະ Install Windows Only ທີ່ເປັນ Advanced. ເນື່ອງຈາກວ່າໃນສ່ວນຂອງຕົວນີ້ນີ້ ເຮົາຈະມາປັບຕັ້ງຄ່າກຳນົດຊ່ອງຕ່າງໆ ແລ້ວກະເປັນວິທີການທີ່ຈະມາລຶບຟໍແມັດ ຫຼື ຕັ້ງຄ່າຊ່ອງໃຫ້ມັນເກີດຕາມຄວາມຕ້ອງການຂອງເຮົາ. ໂອເຄ ສົມມຸດ ໂອເຄ ໃນສ່ວນຂອງຕົວນີ້ມັນຈະມີຄຳວ່າ refresh ແມ່ນໂຫຼດຊ່ອງທີ່ເຮົາບັນຈຸນີ້ຄືນໃໝ່, ຄຳວ່າ delete ແມ່ນລົບຊ່ອງທີ່ເຮົາມີຢູ່ ແລ້ວກະ format ແມ່ນລົບຂໍ້ມູນທີ່ເຮົາມີຢູ່, ສ່ວນຄຳວ່າ load driver ແມ່ນການໂຫຼດແຜ່ນຄືນໃໝ່ເພື່ອໃຫ້ແຜ່ນທຳງານ ແລ້ວກະຈະມີຄຳວ່າ new ແມ່ນການສ້າງຊ່ອງຂຶ້ນມາໃໝ່. ພໍຈະເຂົ້າໃຈຄວາມໝາຍຕົວນີ້ເນາະ. ເຊິ່ງໃນຕົວນີ້ເຮົາຈະມາສອນກ່ຽວກັບ new ເນື່ອງຈາກ new ນີ້ເປັນການສ້າງຊ່ອງຂຶ້ນມາ. ຖ້າຫາກວ່າເຮົາ delete ມັນອອກ ແລ້ວເຮົາມາເບິ່ງ ອັນນີ້ ໃນສ່ວນຕົງນີ້ນີ້ມັນຂຶ້ນນຳວັດຖຸປະສົງຂອງຜູ້ທີ່ຈະສ້າງ. ອັນນີ້ມັນຈະມີ 60 ກິກ ລະໃນການສ້າງນີ້ ເຮົາຢາກຈະແນະນຳ ຖ້າຫາກວ່າເຮົາຈະແບ່ງເປັນສອງເປັນສາມກໍແລ້ວແຕ່ເນາະ ຄືຊ່ອງວິນໂດຫັ້ນ ໃຫ້ຈັດສັນໃຫ້ມີຄວາມບັນຈຸຂ້ອນຂ້າງຈະສູງ ເນື່ອງຈາກມັນຕ້ອງບັນຈຸວິນໂດ ແລ້ວກະບັນຈຸໂປຣແກຣມ ເປັນພວກໄດຣເວີຕ່າງໆ ເຂົ້າມາໃນຊ່ອງທີ່ເຮົາຈະລົງວິນໂດນັ້ນ. ໃນການສ້າງນີ້ມັນຈະມີຄຳວ່າ apply ແລ້ວກະ apply ແລ້ວກະເກີດຂຶ້ນມາຊ່ອງ ແລ້ວກະມາຕິດຕັ້ງ ແລ້ວກະພິມຄຳວ່າ next ໄປເລີຍ. ໃນສ່ວນຂອງຕົວນີ້ເຮົາກະພຽງມີແຕ່ມາຖ້າ. ເມື່ອຄິດເຖິງວັນທີ່ເຮົາເຈີກັນ ຄວາມຮູ້ສຶກທີ່ບໍ່ເຄີຍປ່ຽນຜັນ ຂ້ອຍທຽບເຈົ້າເໝືອນດັ່ງນາງໃນຝັນສະເໝີ. ເຮົາຮັກກັນໄດ້ຈົນເຖິງວັນນີ້ ຄວາມຮັກມັນຄົງເລີຍໄປອີກປີ ເພາະຄວາມເຂົ້າໃຈຕໍ່ກັນທີ່ມີສະເໝີ. ອາດບໍ່ເຂົ້າໃຈກັນເປັນບາງຄັ້ງ ອາດຜິດຖຽງກັນກໍພຽງບາງຄັ້ງ ແຕ່ເຖິງຢ່າງໃດເຮົາກໍປັບຄວາມເຂົ້າໃຈ ເຮົາພ້ອມທີ່ຈະ ຂຶ້ນມາແລ້ວ Get going first. ໃນສ່ວນຂອງຕົວນີ້ມັນຈະມີ Custom Setting ເປັນການຕັ້ງຄ່າດ້ວຍຕົນເອງ ແລ້ວກໍ User Expert Setting ແມ່ນການໃຊ້ຄ່າທີ່ແຜ່ນຫັ້ນຕັ້ງໄວ້ຢູ່ແລ້ວ ໃຫ້ຕິກໃສ່. ຕົວນີ້ເຮົາຈະມາສອນແບບງ່າຍໆ ໂດຍຄລິກໄປທີ່ຄຳວ່າ Use Expert Setting. ອະໄພ ຄິດເຖິງໃນວັນນັ້ນ ວັນທີ່ເຮົາສອງຄົນໄດ້ມາຮູ້ຈັກກັນ ວັນທີ່ໃຈສອງດວງມີຄວາມຜູກພັນທີ່ພິເສດ ຍັງຮູ້ສຶກເໝືອນເດີມ ເຖິງວ່າເວລາຈະຜ່ານໄປນານເທົ່າໃດ ຄວາມຮັກທີ່ມອບໃຫ້ເຈົ້າທັງກາຍ ແລະ ໃຈ ຂ້ອຍຈະຮັກເຈົ້າຕະຫຼອດໄປ. ຕະຫຼອດໄປ. ມີຄວາມທີ່ຈະຢູ່ຄຽງຂ້າງກັນ ມີຄວາມທີ່ຈະໄດ້ຮັກກັນ. ໃນຕົວນີ້ນີ້ຈະເປັນສ່ວນຂອງການສ້າງ account ໃຫ້ແກ່ເຄື່ອງຂອງຄອມພິວເຕີຂອງເຮົາ. ເຮົາຈະມາເບິ່ງທີ່ຄຳວ່າ Who's going to use this PC? ໃນສ່ວນຂອງຕົວນີ້ນີ້ ມັນແມ່ນເປັນຊື່ຂອງເຈົ້າຂອງທີ່ຈະນຳໃຊ້ PC ຕົວນີ້ ແລະ ມາເບິ່ງທີ່ຄຳວ່າ Make it secure ແມ່ນການສ້າງຄວາມປ້ອງກັນຄວາມປອດໄພ, ແມ່ນການສ້າງຄວາມປອດໄພ. ອັນທີໜຶ່ງ ມັນຈະມີ Enter Password ແມ່ນການໃສ່ລະຫັດຜ່ານ ແລ້ວກະ Re-enter ໃສ່ລະຫັດຊ້ຳຄືນ ແລະ ອັນທີສາມ ຄືເປັນການໃສ່ລະຫັດທີ່ຕົວຜູ້ທີ່ຈະມາຫຼິ້ນເນາະ. ໃນສ່ວນຂອງຕົວນີ້ ຂ້າພະເຈົ້າເອງກະຈະມາໃສ່ຊື່ຂອງຂ້າພະເຈົ້າ ໃນການຕັ້ງຊື່ເຄື່ອງທີ່ຈະຫຼິ້ນຄອມພິວເຕີຕົວນີ້. ພຽງແຄ່ພິມຊື່ ແລ້ວກະມາຕິກ Next ໂດຍບໍ່ໃສ່ລະຫັດກະບໍ່ເປັນຫຍັງເນາະ. ຫຼັງຈາກນັ້ນພຽງແຕ່ ຫຼັງຈາກນັ້ນກໍພຽງແຄ່ຖ້າຈົນກະທັ່ງວ່າລະບົບຈະສາມາດຫຼິ້ນໄດ້ປົກກະຕິ. ອີກວ່າທີ່ຈະເດີນດ້ວຍກັນ ອີກວ່າ. ອາດບໍ່ເຂົ້າໃຈກັນເປັນບາງຄັ້ງ ອາດຜິດຖຽງກັນກໍພຽງບາງຄັ້ງ ແຕ່ເຖິງຢ່າງໃດເຮົາກໍປັບຄວາມເຂົ້າໃຈ ເຮົາພ້ອມທີ່ຈະໃຫ້. ມາຮອດສ່ວນນີ້ກໍຖືວ່າການຕິດຕັ້ງ Windows ເສັດສົມບູນແລ້ວ. ໝາຍເຫດຄື Windows 7 Windows 10 ຫຼື Windows 8 ມັນຈະມີຂະບວນການຕິດຕັ້ງ ວິທີການແບບດຽວກັນໝົດເລີຍ. ພຽງແຄ່ເຮົາສຶກສາວິດີໂອຕົວເນີ້ຍ ທຳຄວາມເຂົ້າໃຈ ແລ້ວການຕິດຕັ້ງ Windows ຈະບໍ່ເປັນເລື່ອງຍາກສຳລັບທ່ານ. ໃນວິທີການຕໍ່ໄປນີ້ກໍຈະມາສອນໃນການ Activate Windows ເພື່ອທີ່ຈະໃຫ້ Windows ຂອງເຮົາທີ່ຫຼິ້ນຢູ່ນີ້ໃຫ້ເປັນ Windows ຂອງແທ້. ຄິດເຖິງໃນ